ຈະເອົາແນວໃດດີ? ບອກເອກດີບໍ່? ບໍ່ບອກດີກວ່າ, ດຽວເອກຈະເສຍໃຈ. ເປັນຫຍັງ? ຄັນມັກເອກ ເປັນຫຍັງບໍ່ບອກໄປແຕ່ດົນ? ບໍ່ກ້າບອກ ເພາະວ່າເອກບໍ່ເຄີຍເຫັນໄໝເປັນຜູ້ຍິງເລີຍ. ຊັ້ນທີ່ໄໝບໍ່ກ້າບອກຮັກເອກ ຍ້ອນເອກບໍ່ເຫັນວ່າໄໝເປັນຜູ້ຍິງແມ່ນບໍ່? ແລ້ວຖ້າເຈເຮັດໃຫ້ເອກເຫັນວ່າໄໝເປັນຜູ້ຍິງໄດ້ ໄໝຈະກ້າບອກຮັກເອກບໍ່? ຖ້າໄໝຄົບນຳເອກແລ້ວ ໄໝມີຄວາມສຸກ ຈະບໍ່ນັ່ງຮ້ອງໄຫ້ເສຍໃຈແບບນີ້ອີກແມ່ນບໍ່?